ອັນນັ້ນກໍໄດ້ເດີ. ໂດຍ. ມາຫົດ. ອຶບ ໂອ້ ໄວ້ໃນຕົວນີ້. ມື້ນີ້ພີ່ນ້ອງເນາະ ນານໆທີມາຢ້ຽມມາຢາມ. ເປັນຈັ່ງໃດສວນຜັກອ້າຍ? ງາມ. ຮະ? ງາມ. ຄືຢູ່ບໍ່? ໂດຍ. ເອົາ ນັ້ນແຫຼະ ອັນນີ້ ຜັກຂະແຍງ ຜັກຂະແຍງ ອັນນັ້ນຜັກອີ່ຕູ່ ອັນນັ້ນນະ. ໂດຍ. ແມ່ນເບິດເລີຍ ກຳລັງຂຶ້ນ ແລ້ວກະຜັກຫອມ ກິນໄດ້ແລ້ວນີ້. ໂດຍ. ຜັກບຸ້ງກໍກິນໄດ້ແລ້ວ ຜັກກາດ ຖືວ່າໄດ້ເບິດເລີຍນະ ບາດນີ້ນະ. ໂດຍ. ແຕ່ວ່າມັນຍັງຢາກອ່ອນຢູ່ ສຳລັບຄົນທີ່ມາແກ່ກໍຕ້ອງອີກໜ້ອຍໜຶ່ງເນາະ. ໂດຍ. ວ່າຊິເລັດເມືອຫວ່ານ ໃຫ້ມັນອີ່ມຈັກໜ້ອຍກ່ອນ ພີ່ນ້ອງເອີຍເນາະ. ເອົາ ມື້ນີ້ນັດໝາຍທາງນ້ອງເຈືອງມາມື້ນີ້ ພີ່ນ້ອງເນາະ ກໍເລີຍຊິໄດ້ເດີນທາງແລ້ວເດ້ ບາດນີ້ ພີ່ນ້ອງເອີຍ ກໍເລີຍໃຫ້ທາງນ້ອງເພິ່ນມາໂຈມເຄື່ອງຫຍັງຊ່ອຍຈັກເລັກຈັກນ້ອຍກ່ອນ. ໂດຍ. ເນາະ ແລ້ວກະຊິໃຫ້ທາງນ້ອງເພິ່ນມາຫົດຜັກໃຫ້. ໂດຍ. ໃນໄລຍະສາມອ້າຍຂຶ້ນມາ. ໂດຍ. ໄດ້ຢູ່ດອກວ່າເນາະ. ໂດຍ ໄດ້. ມາຫົດຕອນເຊົ້າຕອນແລງ ຫຼືວ່າຕອນເຊົ້າຕອນແລງເຈົ້າບໍ່ມາຫົດກໍໄດ້ ແຕ່ວ່າຂໍໃຫ້ຫົດນັ້ນລະ ຕອນເຈົ້າ ໂດຍ ວ່າງຫັ້ນແຫຼະເດີ. ໂດຍ. ດຽວອ້າຍຊິເອົາກຸນແຈໄວ້ໃຫ້ເຈົ້າ ເຈົ້າຖືເປັນຄົນດູແລເລີຍ. ໂດຍ. ອັນນ່າ ເປັນຜັກເປັນຫຍັງນີ້ ຜັກບຸ້ງນີ້ເຈົ້າກໍຫຼົກເອົານຳກໍໄດ້ ຫຼົກເອົາມາກິນນຳ. ໂດຍ. ເນາະ ໃຫ້ທາງອັນ ແຕ່ວ່າຄົນທ້ອງນີ້ ຄົນອັນ ແມ່ນ ຄົນແມ່ລູກອ່ອນນີ້ຊິກິນໄດ້ບໍ່ນີ້ ບໍ່ຜິດບໍ່? ຈັກແຫຼະ ບໍ່ຮູ້. ເປັນຫຍັງແມ່ລູກອ່ອນກິນບໍ່ໄດ້ ເຮົາກິນກໍໄດ້ເນາະ. ໂດຍ. ເອົາຊະ ເອົາ ຈັບຈ້ອງໄດ້ບາດນີ້ ໄປແລ້ວພີ່ນ້ອງເນາະ ວັນເວລາກໍບໍ່ໄດ້ລໍຖ້າໃຜເດ້ ບາດນີ້ພີ່ນ້ອງເນາະ ກໍຊິໄດ້ມ້ຽນເຄື່ອງຂອງກ່ອນ ບາດນີ້ພີ່ນ້ອງ ອີກປະມານອາທິດປາຍຈັ່ງມາພົບເຈີກັນເນາະ ເມືອບ້ານ ເມືອຊ່ອງກ່ອນ ກໍເລີຍດຶງເຕົາແກັສອີ່ຫຍັງອອກມາພີ່ນ້ອງເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ເອົາກະໄປພີ່ນ້ອງເອີຍ ດຽວເອົາອັນນີ້ກ່ອນ ລົງເດີ ມາແຊງສີອັນນີ້ກ່ອນ ສີລ້າງຕົວນີ້ກ່ອນ ຈັກໜ້ອຍກ່ອນ. ອັນໄຟຟ້າລັບໄດ໋. ໂດຍ. ໄຟຟ້າລັບພີ່ນ້ອງເອີຍ ໂອ້ຍ ຄັກ. ທາງໃດຊິເອົາເຂົ້າໄປໄວ້ໃນເຮືອນພຸ້ນລະຕົວນີ້ ເພາະວ່າອັນຫ້ອງຄົວມັນຍັງບໍ່ທັນໄດ້ມີກຸນແຈລັອກຢູ່ພີ່ນ້ອງ. ເລື່ອງເດີ ທຽມມາຈອບເບິ່ງໃຫ້ອ້າຍເດີຫຼ້າເດີ. ໂດຍ. ຕາມຂຶ້ນມາ. ກິນແລ້ວລະວ່າເຂົ້າເນາະ? ໂດຍ ກິນແລ້ວ. ຂີ້ໝ້ຽງນະພີ່ນ້ອງ ງົງເນາະ ວ່າຕອນຊື້ມາໃໝ່ໆ ມັນຄືວ່າເຫຼື້ອມເນາະ. ໂດຍ. ມາວັນນີ້ມັນຄືວ່າຂີ້ໝ້ຽງ ຄືວ່າຢາກກິນຂີ້ສະໜິມ ເລີຍຂັດກ່ອນຈັກໜ້ອຍກ່ອນ. ມັນເດືອດໜ້ອຍຈັກໜ້ອຍກ່ອນ. ຜັກນັ້ນອ້າຍຫົດແລ້ວມື້ເຊົ້ານີ້. ໂດຍ. ມີແຕ່ວ່າພັງເບິ່ງຊ່ວງແລງ ຄັນນັ້ນເຈົ້າກໍມາອັນນັ້ນກໍໄດ້ເດີ. ໂດຍ. ມາຫົດ. ແກະກ່ອງເລີຍ. ໃສ່ຢູ່ ບໍ່ຖືກຕົວນັ້ນ. ໂອເຄ ໄດ້ ສະເດັດນ້ຳຈັກໜ້ອຍ. ຖືຕົວນີ້ໃຫ້ ລາກມັນເນາະ ອຶບ ປາເຮົາ ບໍ່ໄວ້ໃນພຸ້ນລະ ມາພຸ້ນລະ ຈະປະກອບໃໝ່. ອຶບ ໂອ້ ຄັກບໍ່? ເມື່ອຍເລີຍ. ມາລະ ເກາະມັນ ທີ່ຕົວຖານລອງ. ຕິບເຂົ້າໄປໜ້ອຍ ໄດ້ຕິບມັນໄດ້ຫ້ອຍໄວ້ນີ້ກ່ອນ. ດຽວໄຟນີ້ອ້າຍຊິ ຕົວນີ້ນະເປີດໄວ້ຕະຫຼອດເລີຍກໍໄດ້ ຕົວນີ້ນະ. ໂດຍ. ຕົວ 4 ຊົ່ວໂມງເລີຍກໍໄດ້ ກັບ ເປີດຫຼອງນີ້ນຳບໍ່ເນາະ? ໄຟລັບ ໂອ້ຍ ແມ່ນລະ ລືມໄປ. ໄປ ດຽວເອົາລົດເຂົ້າກ່ອນພີ່ນ້ອງ. ບໍ່ລະ ເມືອຊິເອົາລົດເຂົ້າໄປພາຍໃນພຸ້ນລະ. ໂອ້ ມັນຕ້ອງໂຈມເລີຍນະ. ມາເອົາຕົວນີ້ກ່ອນ ນີ້ຄືຂອງພີ່ກ່ອນເນາະ. ກະລະມັງ ໃສ່ບວດ ປຸງໝໍ້. ໄວ້ໃນຕົວນີ້. ອັນນີ້ອ້າຍຊິຕັ້ງໄວ້ນີ້ເດີຫຼ້າເດີ. ໂດຍ. ເອົາຫົດນ້ຳໃຫ້ອ້າຍນຳ. ນີ້ຄືແຈນີ້ ບໍ່ຮ້ອນປານໃດລະ. ໄປ ຕົວບ່ວງນີ້ໄວ້ນີ້ລະພີ່ນ້ອງເອີຍ ໂປະໄວ້ນີ້ລະ ຕົວນີ້ຫຍັງດອກ. ອຶບ ອັນນີ້ແຫຼະສຳຄັນ. ປິດໄວ້ແລ້ວບາດນີ້ ຊອກປະຕູໃໝ່ນີ້ມັນຊິໄດ້ຢູ່ພີ່ນ້ອງເອີຍ ເຮັດທາງນອກເອົາ ແລ້ວກະວັດໃສ່ຂ້າງນອກ ມັນມີເວລານຳມັນ. ໂອ້ ໂອ້. ບາດນີ້ເຮົາເຮັດແນວໃດເຈືອ? ໂຈມເອົາແຫຼະ. ຮະ? ຕັ້ງກ້ອງກ່ອນເນາະ. ໂດຍ. ໂຈມຊ່ອຍກັນເດ້ພີ່ນ້ອງ ໜັກເດ້. ໃຊ່ ຫາແນວມາຮອງບໍ່ເນາະ ໄມ້ບໍ່ເນາະ? ໂດຍ ຮອງຕົວນັ້ນ ເນາະ. ເອົາໄປຫາເບິ່ງນັ້ນກ່ອນ ຫາເບິ່ງໄມ້ກ່ອນ ມີຢູ່ບໍ່? ແຖວຫ້ອງນ້ຳເພິ່ນມີບໍ່? ຫຼັງບ້ານເບິ່ງຫາເຈີ ປີກໄມ້ນະ ຄືວ່າເບິ່ງ ຄືວ່າ ເບິ່ງອັນນີ້ກ່ອນ. ອັນນີ້ກໍບໍ່ສຽງຕອກ. ໂອ້ ຫັ້ນເດ້ ເຈີ ຢູ່ໃນກົກມ່ວງອະ. ໂດຍ. ເອົາມາສອງອັນໂລດບໍ່? ດຽວໄດ້ມິດບໍ່? ນີ້ໄມ້ຕົວນີ້ເດ້. ຮະ? ເອົາຕົວເປໆ ຮະ. ໄຕ່ຂຶ້ນເນາະ ນັ້ນກະສອບຂີ້ແກບອັນນັ້ນ. ລອງເບິ່ງເນາະ. ໄດ້ຢູ່. ອ່ະ ເບິ່ງເບິ່ງ ໂອ້ຍ ເອົາ ພີ່ນ້ອງເອີຍ ໄປ ເອົາ ໃຊ້ແນວໃດ ມາພັກນີ້ຊະເຈົ້າ. ໂອ້ ໜັກເດ້ ໜັກກວ່າລົດເຈົ້າອີກ ບໍ່ຈັກ. ໂດຍ. ລອງຈັບເບິ່ງ. ໄປ ໂອ້ຍ ໜັກ ໜັກເດ້. ໃຫ້ມັນເຊິ່ງກ່ອນ. ຕີນທາງໜ້າ ທາງຫຼັງເດ້ ຕົກຢູ່ບໍ່? ຕົກຢູ່ບໍ່ທາງຫຼັງ? ຄຶ່ງໆນຳ ຕົງບໍ່? ເຊິ່ງແລ້ວ. ອຶບ ອຶບ ໂອ້ ເກືອບ ອຶບ ອ່ະ ໂອເຄ ບາດນີ້ພີ່ນ້ອງ ຮຽບຮ້ອຍແລ້ວ. ໄປເບິ່ງກ່ອນຈັກໜ້ອຍກ່ອນ. ເອົາ ເນີ້ຍ ຕູ້ເຢັນເຮົາກໍຊິສຽບໄວ້ນີ້ເລີຍ. ເປັນນ້ຳເປັນໃນກະບໍ່ມີກິນຊ້ຳ. ເອົາເຈິງ ເອົາມືໄວ້ຊົງກິນເດີ. ໂດຍ. ອັນນ່າ ອັນນີ້ກະແຕ່ບໍ່ຊຽງຊື້ມາ ແຕ່ຫຼວງຕາໃຫ້ຊື້ມາໄວ້ກິນແຫຼະ ແຕ່ບໍ່ໄດ້ກິນພີ່ນ້ອງເອີຍ ເອົາໄວ້ກິນ. ມາ ຈັບກ້ອງໃຫ້ໜ່ອຍ. ໄປ ອັນນີ້ກໍຊົງຊິເຂົ້າບໍ່ໄດ້ແລ້ວມັ້ງ ໝາກໍເນາະ. ໂດຍ. ມາຕອກ ເພິ່ນວ່ານັ້ນຈະຕອກເພີ່ມອີກ ເພິ່ນວ່າເຈົ້າຫົດນ້ຳ ເຈົ້າເຂົ້າມາທາງນີ້ເດີ. ໂດຍ. ຫົດມາທາງນີ້. ການຮ້ອນຊ້ຳຫັ້ນແຫຼະ ຫົດຊ່ວງຕອນເຊົ້າໆ. ໂດຍ. ຄັນວ່າຕອນແລງກັບຕອນແລງໆ ຄັນວ່າສວຍແດ່ ຢ້ານມັນໝາດ ມັນຊິຕາຍຜັກ. ໂອເຄ ອ່ະ ໄປເບິ່ງກ່ອນ ເບິ່ງ ຕົວນີ້ອາດຊິປິດໄວ້ເລີຍ ແລ້ວເວລາເຈົ້າຫົດແລ້ວເຈົ້າເປີດ ແລ້ວເຈົ້າໄປເຂົ້າທາງນັ້ນກໍໄດ້ເດີ. ໂດຍ. ອ່ະ ເອົາລະ ນັ້ນລະ ໄປລະ ປ້ອງກັນ ຈານໃຫ້ມາ ໃຫ້ມາກິນ. ໄປ ເອົານີ້ເຂົ້າລົດກ່ອນ. ຜ້າພີ່ນ້ອງ ເມືອຊັກຢູ່ບ້ານ. ມີຫຍັງ? ໄປຊະ ມານັ່ງນີ້ກ່ອນກໍໄດ້ ເຮົາບັດນີ້ ນັ່ງກິນນີ້ກ່ອນກໍໄດ້. ມາກ້ອງໃຫ້ພີ່ກໍໄດ້. ສົງການນີ້ໄປຫຼິ້ນໃສແຕ່ເກົ່າເນາະ? ບໍ່ເຄີຍໄປ. ຮະ? ບໍ່ເຄີຍໄປ. ອັນນ່າ ໂຈມຕຽງມາໄວ້ພີ້ກໍໄດ້ ຕຽງເຮົາ ໄປ ເອົາໄວ້ ເອົານີ້ມາ ຄົນລະສົດມາ ໂອເຄ ເອົາເຂົ້າຊິດເລີຍລົດ. ມານັ່ງນີ້ເຈົ້າບັດ ບໍ່ມີທາງໄປຕິ ຫຼືວ່າບໍ່ໄດ້ໄປບໍ່? ບໍ່ເຄີຍໄປ. ແຕ່ລະປີນີ້ ແຕ່ເປັນໄວລຸ້ນເປັນບ່າວນີ້ກໍບໍ່ໄດ້ໄປຈັກເທື່ອບໍ່? ແຕ່ເປັນໄວລຸ້ນໄປຢູ່. ໄປຫຼິ້ນຢູ່ໃສແຕ່ເກົ່ານັ້ນລະ? ເຊໂປນ. ຂົວເຊໂປນບໍ່? ໂດຍ. ໂອ້ ດຽວນີ້ເຂົາເຈົ້າກຳລັງຈັດເດ້ ດຽວນີ້ກະ. ໂດຍ. ຫຼາຍຢູ່ເດ້ ຄົນກໍເຕັມຢູ່. ເອົາ ກໍຊິເບິດແລ້ວພີ່ນ້ອງເອີຍ ບັດນີ້ກໍຮອດ ຈັກໜ້ອຍກໍຊິເດີນທາງແລ້ວບັດນີ້ ໃຫ້ທາງນ້ອງເພິ່ນມາໂຈມເຄື່ອງຂອງຊ່ອຍ ຄັບ ບອກນ້ອງເພິ່ນຫັ້ນແຫຼະ. ອັນໂຕນັ້ນເຮົາບໍ່ປິດກໍຢ່າດອກເນາະ. ໂດຍ. ເພາະວ່າຍັງຊິຫົດຜັກຫົດຫຍັງຢູ່. ຮ້ອນແທ້ນີ້. ເປັນຈັ່ງໃດລູກສາວ? ງາມ. ງາມ. ຖືວ່າຖືກຕາມທີ່ເຈົ້າເວົ້າຢູ່ເນາະ. ໂດຍ ວ່າແລ້ວລູກສາວ. ວ່າລູກສາວກໍຖ້ວຍກໍຖືກດີດອກພີ່ນ້ອງ ທັງເຈືອງ. ແລ້ວກໍຢູ່ໃນຊ່ວງອາກາດຮ້ອນເອົ້າຊ້ຳເນາະ. ໂດຍ. ດຽວນີ້ກໍ ບັດແລ້ວບັດອ້າຍຂຶ້ນມາພຸ້ນລະ ຈັ່ງຊິມາຜູກແຂນຫຼານເດີ. ໂດຍ. ພໍດີຫຼັງມາພໍດີເນາະ. ໂດຍ. 7 ມື້ຊັ້ນບໍ່ຢູ່ກຳ? ໂດຍ. ແຕ່ວ່າຢ່າລືມພາເມຍໄປເຮັດໝັນເດີ. ໂດຍ. ຈັກໜ້ອຍ ຈັກໜ້ອຍ ເອົາອີກແລ້ວ ຊິວ່າ ໂອ້ໂທ້ ໝັນແລ້ວສອງຄົນກໍພໍບາດນີ້. ໂດຍ. ມີແຕ່ຫາເງິນເກັບເງິນແລ້ວຊື້ຢູ່ຊື້ກິນສ້າງຄອບຄົວບາດນີ້. ໂດຍ. ອັນນີ້ມາໂລດເກັບເງິນເກັບຄຳມາໄດ້ ລ້ຽງແຕ່ລູກມັນຕາຍແລ້ວເຈົ້າຂອງ. ໂດຍ. ຄຸມກຳເນີດເດີບາດນີ້ເດີ. ໂດຍ. ບໍ່ເຝົ້າອັນນີ້ນຳລູກເມຍແລ້ວ ພາລາວໄປອັນນີ້ກ່ອນເດີ. ໂດຍ. ຈັກໜ້ອຍບັດວ່າອັນນັ້ນອີກໄດ໋ ເພາະວ່າຍັງຄົນຢູ່ພີ້ສ່ວນຫຼາຍນີ້ເຂົາເຈົ້າກໍເອົາແຕ່ລູກເນາະ. ໂດຍ. ອັນຢູ່ບ້ານຫຍັງນະ ບໍ່ຊຽງກໍໄປຫາທາງນ້ອງ ນ້ອງເຜິ້ງນະພີ່ນ້ອງ ນັ້ນນະ ບ້ານສາມຫ້າ ບ້ານສາມຫ້ານະ ແປດຄອບຄົວ ແຕ່ເດັກນ້ອຍນັ້ນໄດ້ຢູ່ປະມານ 50 ຄົນ. ໂດຍ. ໂອ້ຍ ບໍ່ດີໂລເດ້ ຫຼາຍແຮງ ເພາະຄອບຄົວໜຶ່ງກໍເປັນ 10 ແລ້ວເນາະ. ໂດຍ. ເປັນ 10 ເຕັມທີ່ກໍຫ້ານະພີ່ນ້ອງ ກໍຖືວ່າຫຼາຍ. ເອົາຫັ້ນແຫຼະ ເບິ່ງແຍງດູແລບັດນີ້ເນາະ ອ້າຍກໍຊິເມືອບ້ານເມືອຊ່ອງ ເມືອຕ້ອນຮັບປີໃໝ່ຢູ່ບ້ານ. ໂດຍ. ກາບໄຫວ້ພະໃນບ້ານ ແລ້ວກໍນອກບ້ານແດ່ ປີໃໝ່ ສັງສັນ ທາງຍາດພີ່ພີ່ນ້ອງກໍມາແຕ່ທາງຝັ່ງໄທແດ່ ເພິ່ນກໍຊິມາຢ້ຽມມາຢາມ ມາຫຼິ້ນນຳກັນ. ໂດຍ. ຈັ່ງມາລຸຍງານນຳບັດນີ້ພີ່ນ້ອງເອີຍ. ເຈົ້າມາກໍມີແຕ່ວ່ານັ້ນແຫຼະ ປະຕູນີ້ມັນຢາກດຶງຍາກແດ່ຈັກໜ້ອຍເດີ. ໂດຍ. ເຈົ້າສັງເກດເບິ່ງ ເພາະວ່າລັອກມັນ ເຂົາເຈົ້ານັ້ນເຮັດບໍ່ຕົງ ອ້າຍດຶງຍາມໃດນະ ມີແຕ່ໂຈມມາຈົນວ່າຂໍ້ມືນັ້ນເບັງເບິດອັນນີ້ນະ. ໂດຍ. ປວດຢູ່ເດ ໂຈມແລ້ວກໍ ແຕ່ວ່າລັອກຂ້າງນອກມັນຈຶ່ງຍາກເດ້ເນາະ. ໂດຍ. ເນາະ ເຈົ້າຫາວິທີເບິ່ງເດີ. ໂດຍ. ໜ້າຈະເອົາກຸນແຈໃຫ້ ຮ້ອນແຮງພີ່ນ້ອງເອີຍ. ເອົາລະ ເບິ່ງກັນເດີຫຼ້າເດີ. ໂດຍ. ຈັ່ງວ່າກັນບັດນີ້ ອັນທາງນ້ອງສອນ ຊ່ວງນີ້ພີ່ນ້ອງກໍຖາມຫາຫຼາຍເດ້ພີ່ນ້ອງ ຕັ້ງແຕ່ມາແຕ່ວຽງ ດຽວບໍ່ຊຽງກໍບໍ່ໄດ້ມີເວລາໄປຫາທາງນ້ອງເພິ່ນແດ່ ບັດເຮົາມີເວລາຜ່ານໄປເຮືອນ ບັດມັນບໍ່ພົບເຈີນ້ອງເພິ່ນບັດນີ້. ໂດຍ. ມັນເວົ້າຍາກພີ່ນ້ອງ ໄວລຸ້ນເນາະ. ໂດຍ. ຢູ່ເຮືອນໃນຊານຄືເຮົາ. ແຕ່ວ່ານ້ອງເພິ່ນກໍຢູ່ເຮືອນຢູ່ຊານ ຢູ່ດີມີແຮງ ແຂງແຮງຄືເກົ່ານະພີ່ນ້ອງ ເຮັດວຽກເຮັດງານຄືເກົ່າ ແຕ່ວ່າເຮົາແຄ່ບໍ່ມີເວລາ ບັດເວລາເຮົາຊິເຂົ້າໄປຫາເພິ່ນ ບັດລາວບັດບໍ່ຢູ່. ໂດຍ. ມັນກໍເປັນແນວນີ້ນະພີ່ນ້ອງ. ແລ້ວກໍມີແຕ່ວ່າປີໃໝ່ເນາະ. ໂດຍ. ໄປດິນໄປໄກກໍລະມັດລະວັງ ບໍ່ໃຫ້ປະໝາດໃນການຂັບຂີ່ ເດີນທາງໄປໃສມາໃສກະນັ້ນແຫຼະພີ່ນ້ອງເອີຍ. ເອົາ ຕາມນັ້ນເດີຫຼ້າເດີ ຂອບໃຈຫຼາຍໆເດີ. ໂດຍ. ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນ ບາດນີ້ພຸ້ນລະ ເມືອພົບເຈີກັນຢູ່ບ້ານເດີພີ່ນ້ອງເດີເນາະ. ຢູ່ບ້ານບາດນີ້ ຕິດຕາມວຽກງານຢູ່ພຸ້ນບາດນີ້ເນາະ. ໂດຍ. ໃນໄລຍະປະມານອາທິດປາຍ ຫຼັງຈາກນັ້ນກະກັບຂຶ້ນມາກະແມ່ນວ່າວຽກງານຕົວທາງບັກຫຼ້ານ້ອງເຜິ້ງຫັ້ນບາດນີ້. ຕິດຕາມຕອນນັ້ນອີກບາດນີ້ພີ່ນ້ອງເນາະ ວ່າຊິເປັນຈັ່ງໃດ. ແຕ່ວ່າງົບນີ້ເຮົາມອງເຫັນແລ້ວເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງອີກຮອບໜຶ່ງ. ໂດຍ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ໂດຍ. ບ້ານຢູ່ຊ່ອງ ຢູ່ດີມີແຮງ ລ່ຳໆລວຍໆ ເດີນທາງກ່ອນບາດນີ້.